ສອນຕົວນີ້. ຂ້າພະເຈົ້າຈະມາສອນວິທີລຽງລຳດັບຕົວເລກ ຫຼືວ່າຕົວໜັງສືເນາະ. ເຊິ່ງຍົກຕົວຢ່າງ ໂອເຄ ອັນນີ້ແມ່ນຕົວຢ່າງທີ່ຂ້າພະເຈົ້າມີຕົວເລກນີ້ເນາະ ແລະ ມັນບໍ່ລຽງລຳດັບ ຄືແຕ່ນ້ອຍຫາໃຫຍ່ເນາະ ຫຼືວ່າແຕ່ໃຫຍ່ຫານ້ອຍ. ຂ້າພະເຈົ້າກໍກວດໝົດ ແລ້ວກໍໄປ Home ແລ້ວກໍໄປ Sort and Filter ເນາະ ເຮົາຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປ ມັນຈະມີຫຼາຍຮູບແບບມານີ້ ໃຫ້ທ່ານເລືອກວ່າມັກຈາກນ້ອຍຫາໃຫຍ່ ຫຼືວ່າ sort ຈາກໃຫຍ່ຫານ້ອຍ large to small. ໂອເຄ ຂ້າພະເຈົ້າລອງເລືອກເປັນຈາກນ້ອຍຫາໃຫຍ່ກ່ອນເນາະ ມີແຕ່ຕິກປຶບ ບໍ່ ທຸກຢ່າງທີ່ວ່າຕົວເລກຈະລຽງຈາກນ້ອຍຫາໃຫຍ່ໝົດເນາະ ຄືລຽງລຳດັບໃຫ້ເລີຍເນາະ ຫຼືລຽງຈາກໃຫຍ່ຫານ້ອຍ ກໍຄືເຂົ້າໄປຕົວທີສອງປຶບ ເຫັນບໍ່ ຕົວໜັງສື ຕົວເລກຈະລຽງແຕ່ໃຫຍ່ຫານ້ອຍເນາະ. ຕົວຢ່າງວ່າສອງຫ້ອງນີ້ທໍ່ກັນ ລອງອີກບາດໜຶ່ງ sort ຕົວນີ້ຈາກ Z to A ກໍຄື Z ຫາ A ແລ້ວກໍໄປ expand the selection ປຶບ ເຫັນບໍ່ ຄືເວລາເຮົາ expand the selection ຕົວນີ້ຈະແລ່ນໄປນຳເນາະ ຕົວໜັງສື ອັນຕົວເລກນີ້ມັນຈະເຂົ້າໃຈວ່າເຈົ້າຢູ່ແຖວດຽວກັນ ແລະ ເຈົ້າກໍຕ້ອງຍ້າຍໄປນຳກັນຫັ້ນນະເນາະ. ເລືອກຈາກ A to Z expand the selection ອັນນີ້ກໍຊິຍ້າຍໄປນຳ ປຶບ ເຫັນບໍ່? ສະນັ້ນການ sort ນີ້ມັນມີປະໂຫຍດຢູ່ສອງຢ່າງ ຄືເຈົ້າຢາກ sort ຂອງໂຕເຈົ້າເອງບໍ່ ຫຼືວ່າຢາກ sort ໂຕໝູ່ໄປນຳ. ຕົວຢ່າງວ່າໝູ່ມີເລກຫ້ອຍໄປນຳເຈົ້ານະ ເວລາເຈົ້າໄປຢູ່ລຸ່ມຊີ້ ມັນກໍຊິເປັນໄປນຳຊີ້ນະ. ອັນນີ້ມັນວິທີ sort ເນາະ. ບາດນີ້ສອນໂຕວິທີ find and select ເລີຍເນາະ. ໂຕ find ອັນຄືຊອກຫາຂໍ້ມູນ ຄື ໂອເຄ ໄປ find ເວລາຂ້າພະເຈົ້າ find ຂ້າພະເຈົ້າຢາກຊອກຫາຫຍັງເນາະ ຄືດຽວນີ້ເຮົາບໍ່ຮູ້ວ່າມັນມີບໍ່ ໂຕ A ຕົວຢ່າງວ່າ ໂຕ A ບໍ່ຮູ້ວ່າຢູ່ໃນເຊວນີ້ມັນມີໂຕ A ບໍ່ ຕີເບິ່ງແລ້ວກໍ find next ເນາະ ປຶບ ເວລາ next ປຶບ ເຫັນບໍ່ ມັນຈະເຕັ້ນບາດນີ້ ມັນຈະບອກວ່າ ຫ້ອງນີ້ກໍມີ A ເດີ ຊີ້ ຕຶບ ຫ້ອງນີ້ກໍມີ A ເດີ ຊີ້ນະ. ຄືມັນຈະບອກຕຶບໄປ ຫ້ອງນີ້ກໍມີ A ເດີ ຊີ້. ຖ້າເຮົາຢາກຊອກໄດ້ແບບໃດແບບໜຶ່ງເລີຍນະ ເຮົາກໍຈະຕີໃຫ້ມັນຄົບຊະ ຕົວຢ່າງວ່າ student ເນາະ find ປຶບ ໂອເຄ ຢູ່ຫ້ອງນີ້ ປຶບ ມີອີກບໍ່ນີ້? ບໍ່ມີລະນີ້ ປຶບ ສະແດງວ່າມັນຈະເຕັ້ນມາຫາຫ້ອງນີ້ວ່າ student ມັນຢູ່ນີ້ແຫຼະ. ຍົກຕົວຢ່າງ ຂ້າພະເຈົ້າບໍ່ຮູ້ວ່າມັນຢູ່ໃສເນາະ ຢູ່ນີ້ ກໍເລີຍ ໂອ້ ຊອກຄຳວ່າ student ດູ ມີບໍ່ນີ້ ຕີເຂົ້າໄປນີ້ next ເຫັນບໍ່ ມັນເຕັ້ນມານີ້ເລີຍນີ້ ສັງເກດບໍ່ ມີຂອບຢູ່ນີ້ ຂ້າພະເຈົ້າຕິກຢູ່ນີ້ເນາະ ເດີ ແລ້ວ student ປຶບ ນີ້ເຕັ້ນມານີ້ ແລ້ວບາດນີ້ຂ້າພະເຈົ້າລອງໃສ່ຕົວເລກວ່າ ເລກ 56 ມີບໍ່ ຊີ້ ໃສ່ນີ້ປຶບ ນີ້ ມັນຈະອອກນີ້ 56 ຢູ່ນີ້ເດີ ຊີ້ ມີອີກບໍ່ນີ້ ປຶບ ໂອ້ ຢູ່ລຸ່ມກໍມີ ຊີ້ນະ. ມີອີກບໍ່ນີ້? ມີ ຢູ່ນີ້ກໍມີ 56 ບໍ່ ມັນເຕັ້ນໄປ. ມີອີກບໍ່ນີ້? ບໍ່ມີລະ ກັບມາຊ້ອນຕົວເກົ່າລະ ນີ້ເນາະ. ສະນັ້ນ ອັນນີ້ມັນວິທີຊອກເນາະ. ສ່ວນໂຕອື່ນໆທີ່ວ່າ find and select ກໍທີ່ຈະສອນລົງລຸ່ມເຂົ້າໄປ ຈະເປັນຢູ່ໃນບົດ advance ເນາະ ຄືບົດຮຽນຂັ້ນສູງ ແລ້ວກໍຂັ້ນກາງນະ ຂ້າພະເຈົ້າຈະສອນກ່ຽວກັບບາງໂຕທີ່ພິເສດຢູ່ໃນນີ້ ເຊິ່ງມັນມີຜົນປະໂຫຍດທີ່ແຕກຕ່າງກັນໄປ ແລ້ວກໍໃຊ້ໄດ້ຢ່າງມີປະສິດທິພາບເນາະ. ສຳລັບບົດຮຽນຕົວນີ້ກໍຈົບຕົວນີ້ເນາະ.